ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ. ກະມື້ນີ້ພໍ່ແມ່ພີ່ນ້ອງເອີຍ ທາງສາວນ້ອງກະມາຕາເວັນແດ່ ເຫັນຜັກຈອກເນາະ ຂຶ້ນເຕັມເລີຍພໍ່ແມ່ພີ່ນ້ອງເອີຍ ອືດເນາະ ກະຊັງປາ ກໍເລີຍດຶງຂຶ້ນມາກອງຢູ່ພໍ່ແມ່ພີ່ນ້ອງເອີຍ. ໂອ້ ໂຕ ກວ່າຊິໄດ້ສ່ຳນີ້ກໍບໍ່ແມ່ນງ່າຍແລ້ວພີ່ນ້ອງເອີຍ ເມື່ອຍເນາະ. ນີ້ກໍເປັ່ງນ້ຳ ເປັ່ງນ້ຳແໜ ແໜແດງເນາະ ກຳລັງຂຶ້ນພີ່ນ້ອງເອີຍ. ທີແລກທາງສາວນ້ອງກໍວ່າຊິເອົາອັນຜັກຈອກນີ້ເນາະ ເອົາຂຶ້ນແລ້ວຊິເອົາແໜ ໃຫ້ມີແຕ່ແໜພີ່ນ້ອງເອີຍ ບໍ່ໄດ້ປົນກັບຮຳເກືອໝູ. ຜັກຈອກກໍບໍ່ຮູ້ວ່າໃຫ້ໝູກິນໄດ້ບໍ່ ຫຼືວ່າແນວໃດພີ່ນ້ອງ. ອືດເລີຍເນາະ ເຕັມເລີຍພຸ້ນ ຈັກຂີ້ເຫຍື້ອໃບຕອງ ລົມຝົນມາ ເຈມຸມນັ້ນກໍມີແຕ່ຂີ້ເຫຍື້ອ. ນີ້ກະແໜ ເຫັນບໍ່ ປານຸ້ຍໆ ພີ່ນ້ອງເອີຍ. ໃຜຢາກໄດ້ເນາະ ໃຜຢາກໄດ້ຜັກຈອກໄປໃສ່ໜອງສະ ລ້ຽງປູລ້ຽງປາ ໃຫ້ເປັນຮົ່ມເປັນເງົາຂອງປູຂອງປາ ກະມາເອົາໄດ້ເດີເນາະ. ມາຖ່າຍມາຖາມສາວນວນໄດ້ເນາະ. ນີ້ ງາມ. ເປັ່ງນ້ຳໃສ່ ແລ້ວກະຢາກຮົ່ວແລ້ວລະ. ແຕ່ຢາງຢາກຮົ່ວ ຢາກຮົ່ວພື້ນ ເພາະວ່າມັນຊຶມ. ແຕ່ກີ້ມີແຕ່ແໜເນາະ ຖ້າສາວນວນເອົາລົງມານີ້ໜ້ອຍດຽວໜຶ່ງພີ່ນ້ອງເອີຍ. ແລ້ວທີນີ້ແຫຼະອືດ ແຜ່ພື້ນຫຼາຍ ແໜ້ນແອບໆ ພຸ້ນ. ໂພດໂພ ແຕ່ຊິເຮັດຈັ່ງໃດ ຊິໃຫ້ໝູກໍຢ້ານໝູບໍ່ກິນພີ່ນ້ອງເອີຍ ເພາະວ່າມັນເປັນໃບຂົນໆແດ່ເນາະ. ນີ້ກະຕຳລຶງເນາະ ຜັກຕຳລຶງ ເຫງົ້າດຽວ ໂອ້ຍ ຂຽວອຸ້ມທຸ່ມຫຼັງບ້ານພີ່ນ້ອງ ພໍໄດ້ກິນຢູ່ເນາະ ເດັດເອົາຍອດເພິ່ນໄປຂົ້ວໄປຫຍັງ.